ທີ່ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ມີການຈັດພິທີຮັບມະຫາຊົນກ້າວໜ້າ ເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ປະຈຳສົກປີ 2024 ຫາປີ 2025 ຈຳນວນ 1,000 ກວ່າຄົນ. ພິທີດັ່ງກ່າວໄດ້ຈັດຂຶ້ນໃນມື້ວັນທີ 26 ມີນາ ປີ 2025 ຢູ່ທີ່ສຳນັກງານປົກຄອງເມືອງສີໂຄດຕະບອງ ໂດຍການເຂົ້າຮ່ວມຂອງທ່ານ ທະວີໄຊ ເໝົາຊົມພູ ເຈົ້າເມືອງສີໂຄດຕະບອງ, ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ, ທ່ານນາງ ສີສຸດາ ເພັງພົງສະຫວັດ ເລຂາຄະນະບໍລິຫານງານຊາວໜຸ່ມເມືອງສີໂຄດຕະບອງ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີໄດ້ມີການວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຂອງປະທານໄກສອນ ພົມວິຫານ ເພື່ອສະແດງເຖິງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ແລະ ລະນຶກເຖິງປະທານໄກສອນ ພົມວິຫານ ຜູ້ນຳດີເດັ່ນ ແລະ ເຄົາລົບຮັກຂອງພັກ, ລັດ ແລະ ປວງຊົນລາວທັງຊາດ. ຈາກນັ້ນ, ຕາງໜ້າສະມາຊິກຊາວໜຸ່ມໃໝ່ກໍໄດ້ຂຶ້ນສະເໜີໂຕ ແລະ ອ່ານໃບຄຳຮ້ອງຂໍເຂົ້າເປັນສະມາຊິກຊາວໜຸ່ມປະຊາຊົນປະຕິວັດລາວ, ພ້ອມທັງຮັບຟັງການຜ່ານເອກະສານການຕິດຕາມມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມ ແລະ ຜ່ານຂໍ້ຕົກລົງຮັບເອົາມະຫາຊົນກ້າວໜ້າເຂົ້າເປັນສະມາຊິກຊາວໜຸ່ມ, ເຊິ່ງມີທັງໝົດ 26 ໂຮງຮຽນ, ມີຈຳນວນສະມາຊິກທັງໝົດ 1,150 ຄົນ ຄື ໂຮງຮຽນ ມສ ຈັນສະຫວ່າງ, ມສ ໜອງດ້ວງ, ມ.ປາຍສີໂຄດ, ມ.ຕົ້ນເກົ້າລ້ຽວ, ມ.ຕົ້ນສີໄຄ, ມ.ຕົ້ນສີຖານເໜືອ, ມ.ຕົ້ນໜອງໜ້ຽວ, ມ.ຕົ້ນໜອງບົວທອງ, ມ.ຕົ້ນຫ້ວຍຫ້ອມ, ມສ ຊ້າງນ້ອຍ, ມສ ຊະນະພົນ, ມສ ແສງສະຫວ່າງ 3, ມສ ນິຕາ, ມສ ນານາຊາດ AIS, ມສ ວຽງຈັນພັດທະນາ ແລະ ໂຮງຮຽນອື່ນໆ. ທັງນີ້ກໍເພື່ອເປັນການສ້າງຂະບວນການຄຳນັບຮັບຕ້ອນ ແລະ ຊົມເຊີຍວັນສຳຄັນຕ່າງໆຂອງພັກຂອງຊາດ, ເປັນຕົ້ນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານຄົບຮອບ 105 ປີ, ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ, ທັງເປັນການສ້າງສະມາຊິກຊາວໜຸ່ມປະຊາຊົນປະຕິວັດລາວ ໃຫ້ກາຍເປັນນັກຮຽນດີ, ນັກຮຽນເກັ່ງ, ເປັນຜູ້ສືບທອດທີ່ດີໃຫ້ແກ່ປະເທດຊາດ. ນອກຈາກນີ້ຍັງໄດ້ເປັນການແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງຊາວໜຸ່ມແຕ່ລະໂຮງຮຽນຕື່ມອີກ. ໃນຕອນທ້າຍພິທີ, ຄະນະປະທານຍັງໄດ້ຂຶ້ນສຳຜັດມື ເພື່ອຮັບເອົາສະມາຊິກຊາວໜຸ່ມ ແລະ ໄດ້ມີຄຳເຫັນໂອ້ລົມຕໍ່ພິທີ, ເຊິ່ງໄດ້ເນັ້ນໃຫ້ສະມາຊິກຊາວໜຸ່ມມີນ້ຳໃຈຮັກຊາດ, ມີຄວາມສາມັກຄີເປັນປຶກແຜ່ນ, ໝັ່ນຄົ້ນຄວ້າຮ່ຳຮຽນ ແລະ ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄວາມຮູ້ຄວາມສາມາດ, ພ້ອມກັນຈັດຕັ້ງປະຕິບັດເນື້ອໃນຂໍ້ແຂ່ງຂັນ 4 ບຸກ ຂອງຊາວໜຸ່ມ ໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້.